ຍັງກຳລັງຈະຮອດ ໃກ້ປະເທດອິນເດຍມາ ຈະມຸ່ງໜ້າສູ່ເມືອງໂດຮາ ປະເທດກາຕາ ຕອນນີ້ເຂົາກຳລັງເສີບອາຫານເຊົ້າ ເຊົ້າເບຣກຟາສ ເສີບອາຫານເຊົ້າ. ກຳລັງເຫັນເມກ ເຫັນເຟືອງ ເຊົ້າແລ້ວ. ເດີນທາງອອກຈາກກຸງເທບແມ່ນຕອນ 2 ໂມງ